ສະບາຍດີພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສີໃໝ່ເກົ່າ. ໂອເຄທຸກຄົນ ມື້ນີ້ເຮົາມາແກ່ນ້ຳເນາະ ແກ່ນ້ຳ ຂົນມັນແຫຼະພີ່ນ້ອງເອີຍ. ລາຄາມັນຢູ່ຝັ່ງລາວກະ 3500 3600ລະ ແບບວ່າສົມຄວນເນາະ. ດຽວຕິດຕາມຕອນຕໍ່ໄປວ່າຊິຂຶ້ນຮອດ 4000 ບໍ່. ມັນບ່າວໃໝ່ກໍມີແຕ່ຫຍ້າພັນເນາະ ມາແກ່ນເອົານ້ຳໄປໄວ້ໃຊ້ ລ້າງຖ້ວຍລ້າງບ່ວງ ມາກັບແມ່ເນາະ ເຫັນບໍ່ ແມ່ເຮົາກໍກຳລັງສອນຢູ່ ແລ້ວກໍລ້າງລົດ ແລ້ວກໍຕັກນ້ຳຂຶ້ນແລ້ວເນາະ ນ້ຳໃຊ້ລ້າງຖ້ວຍລ້າງບ່ວງ ຢູ່ວັງຊາງໂຕນຄືເກົ່າ. ດຽວໄປເບິ່ງແມ່ວ່າໄດ້ຫຼືບໍ່. ຈ້າ ໄດ້ບໍ່ ໄດ້ບໍ່? ຊິບໍ່ພະລາດບໍ່ ຫາທາງໄປຢູ່. ປາ ກຸ້ງເຕັ້ນ. ໄດ້ບໍ່? ເບິດແລ້ວ ເອົາກອກນະ ກິນກັບແຈ່ວບໍ່? ມີແຕ່ໂຕນ້ອຍ ມີແຕ່ກຸ້ງນ້ອຍເນາະ. ຜູ້ໃດມີກຸ້ງກໍຝາກກຸ້ງມາໃຫ້ແມ່ປຸ້ງກິນໄດ້ພີ່ນ້ອງເອີຍ. ຖືມາ ມັນກະດອງ ກຸ້ງຫຍັງ ຕົວຢ່າງນະ ກຸ້ງອາລາສກ້າ. ກິນໄດ້ບໍ່ຜັກນ້ຳ? ເອົາກ້ອງໜ້າຖ່າຍ ຈັກຊິເຫັນແຈ້ງບໍ່? ບໍ່ໄດ້ລົງ ບໍ່ໄດ້ຕັດເລີຍ ເອົາລົງແບບສົດໆເລີຍ. ເອົ້າ ບໍ່ຢາກປ່ຽນກ້ອງອີກ. ມັນມີແຕ່ບົງຄົນນ້ອຍ ບາງຄົນມັນ ດຽວຈັ່ງບໍ່ໄດ້ໄລຟ໌ ບໍ່ໄດ້ຂຶ້ນໄລຟ໌ສົດຄືນ ຕອນແລງເຈົ້າຊິຂຶ້ນບໍ່ຈັກເນາະ ນີ້. ບໍ່ມີ ວັງຊາງໂຕນ. ໂອເຄທຸກຄົນ ຄລິບນີ້ຖ່າຍບໍ່ຍາວເນາະ ຖ້າໃຜເບິ່ງຄລິບນີ້ຈົບ ກົດໄລ ກົດຕິດຕາມແດ່ເດີເນາະ ແລ້ວກົດຄອມເມັນ ແລ້ວພໍ້ກັນຄລິບໃໝ່ ໄດ້ບໍ່? ຫຶ. ເບີຍແລ້ວ ເບີຍແລ້ວ.